ແຂວງອຸດົມໄຊຈັດພິທີມອບຮັບໃບຢັ້ງຢືນມາດຕະຖານກະສິກຳສະອາດໃຫ້ແກ່ກຸ່ມປູກຜັກສະອາດບ້ານວຽງສາ ເມືອງໄຊ ແຂວງອຸດົມໄຊ. ພິທີໄດ້ຈັດຂຶ້ນໃນວັນທີ 2 ເມສາ 2026 ໂດຍການເປັນປະທານຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ວັນທຽງ ພົມມະສຸລິນ ຮອງຫົວໜ້າກົມປູກຝັງ ແລະ ທ່ານ ອາດຳ ສະຕາ ຫົວໜ້າສິ່ງແວດລ້ອມອົງການສະຫະປະຊາຊາດ ພ້ອມດ້ວຍຜູ້ແທນຈາກກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ພະແນກການກ່ຽວຂ້ອງ, ຄະນະນຳເມືອງ ແລະ ບ້ານສະມາຊິກເຂົ້າຮ່ວມ. ໃນພິທີໄດ້ລາຍງານພາບລວມການຜະລິດພືດຜັກຂອງເມືອງໄຊ, ເຊິ່ງເປັນເຂດເທດສະບານມີຄວາມຕ້ອງການບໍລິໂພກພືດຜັກສູງປະມານ 1,200 ຫາ 1,500 ກິໂລກຣາມຕໍ່ວັນ. ຜ່ານມາການຜະລິດພືດຜັກໄດ້ມີການພັດທະນາຕໍ່ເນື່ອງ ໂດຍການຫັນມານຳໃຊ້ເຕັກນິກໃນການປູກເຮືອນຮົ່ມ ແລະ ຫຼຸດຜ່ອນການນຳໃຊ້ສານເຄມີ ເພື່ອຜັກປອດໄພ. ປັດຈຸບັນທົ່ວເມືອງມີ 27 ບ້ານທີ່ປູກຜັກໃນເຮືອນຮົ່ມຫຼາຍກວ່າ 697 ຫຼັງ ແລະ ຜະລິດໄດ້ປະມານ 807 ຕົ້ນຕໍ່ປີ. ສຳລັບກຸ່ມປູກຝັງບ້ານວຽງສາເລີ່ມຕົ້ນແຕ່ປີ 2007 ຈາກພຽງໜຶ່ງຄອບຄົວຂະຫຍາຍມາເປັນ 46 ຄອບຄົວ, ມີເຮືອນຮົ່ມ 216 ຫຼັງ ໃນເນື້ອທີ່ 5 ເຮັກຕາກວ່າ. ກຸ່ມສາມາດຜະລິດຜັກໄດ້ປະມານ 165 ຕົ້ນຕໍ່ປີ, ມີລາຍຮັບສະເລ່ຍ 74 ລ້ານຕໍ່ຄອບຄົວຕໍ່ປີ ແລະ ເປັນແຫຼ່ງສະໜອງຜັກສຳຄັນໃຫ້ຕະຫຼາດພາຍໃນ. ການໄດ້ຮັບໃບຢັ້ງຢືນກະສິກຳສະອາດຄັ້ງນີ້ ເປັນຜົນຈາກການກະກຽມຢ່າງເຂັ້ມງວດ, ຕັ້ງໜ້າຝຶກອົບຮົມ, ການກວດກາສວນ, ການຂຶ້ນທະບຽນ ແລະ ການຈັດທຳລະບົບຄວບຄຸມພາຍໃນຕາມມາດຕະຖານກຳນົດ, ເຊິ່ງສະທ້ອນໃຫ້ເຫັນເຖິງຄຸນນະພາບ ແລະ ຄວາມປອດໄພຂອງຜົນຜະລິດ. ຢ່າງໃດກໍຕາມ, ໃນຂະບວນການຜ່ານມາ ຍັງພົບເຫັນບັນຫາສຳຄັນບາງປະການ ເຊັ່ນ ສະມາຊິກບາງຄົນຍັງຂາດຄວາມເຂົ້າໃຈ ແລະ ບໍ່ໃຫ້ການຮ່ວມມືເຕັມທີ່ໃນການຝຶກອົບຮົມ, ບາງຄົນຍັງບໍ່ໃສ່ໃຈການບັນທຶກຂໍ້ມູນການຜະລິດ ແລະ ຍັງບໍ່ເຂົ້າໃຈຄຸນຄ່າຂອງການຮັບຮອງມາດຕະຖານຢ່າງຖ່ອງແທ້. ບັນຫາເຫຼົ່ານີ້ເປັນສິ່ງທ້າທາຍທີ່ກຸ່ມຈະຕ້ອງສືບຕໍ່ແກ້ໄຂໃນໄລຍະຕໍ່ໜ້າ. ການມອບໃບຢັ້ງຢືນຄັ້ງນີ້ ນັບເປັນກ້າວສຳຄັນ ແລະ ເປັນການຍົກລະດັບການຜະລິດກະສິກຳຂອງບ້ານວຽງສາ ໃຫ້ກ້າວໄປສູ່ການຜະລິດກະສິກຳສະອາດ ແລະ ຍືນຍົງ, ສອດຄ່ອງກັບນະໂຍບາຍການພັດທະນາກະສິກຳສີຂຽວຂອງປະເທດ.